ສະບາຍດີເນາະ, ມື້ນີ້ກໍກັບມາພົບກັບພວກເຮົາອີກແລ້ວເນາະ. ເຊິ່ງວ່າມື້ນີ້ພວກເຮົາຈະມາເວົ້າເຖິງຂໍ້ເສຍຂອງການນຳໃຊ້ຖົງຢາງພລາສຕິກເນາະ ວ່າມັນມີຂໍ້ເສຍແນວໃດ ແລະ ມັນສົ່ງຜົນຮ້າຍແນວໃດຕໍ່ລະບົບສິ່ງແວດລ້ອມ ແລະ ທຸກໆຢ່າງເນາະ. ເຊິ່ງວ່າລາຍລະອຽດຈະເປັນແນວໃດນັ້ນ ກະໄປຕິດຕາມຮັບຊົມ ແລະ ຮັບຟັງກັບພວກເຮົາໄດ້ເນາະ. ໂອເຄ. ສະບາຍດີເນາະ, ເຊິ່ງວ່າພວກເຮົາກໍໄດ້ເວົ້າແລ້ວເນາະ ຕັ້ງແຕ່ຕົ້ນຄລິບແລ້ວເນາະ ວ່າມື້ນີ້ຈະມາອະທິບາຍເລື່ອງຜົນເສຍຂອງການນຳໃຊ້ຖົງພລາສຕິກ. ເຊິ່ງວ່າເຮົາຈະມາເວົ້າເຖິງຕົ້ນກຳເນີດຂອງມັນເນາະ ວ່າທຳອິດແມ່ນຕົ້ນກຳເນີດມັນກຳເນີດມາໃນປີ 1960. ເຊິ່ງວ່າຖົງພລາສຕິກນີ້ນະ ມັນເປັນປະເພດທີ່ວ່າໃຊ້ແລ້ວຖິ້ມເນາະ, ມັນມີອາຍຸການນຳໃຊ້ງານທີ່ວ່າສັ້ນ. ເຊິ່ງວ່າໃນປັດຈຸບັນນະ ມີການນຳໃຊ້ຖົງພລາສຕິກທົ່ວໂລກເລີຍເນາະ 500,000 ລ້ານຖົງຕໍ່ປີ. ຫຼາຍນະ ບໍ່ແມ່ນນ້ອຍໆເດ້. ແລະ ໂດຍສະເລ່ຍແລ້ວນະ ໃນ 1 ນາທີເນຍ ຈະມີຄົນໃຊ້ຖົງພລາສຕິກໜ້ອຍສຸດແມ່ນ 1 ລ້ານຖົງ. ໃນ 1 ນາທີ ເຮົາໃຊ້ຖົງພລາສຕິກໄປແລ້ວ 1 ລ້ານຖົງ. ແລ້ວກະມັນມີອາຍຸການນຳໃຊ້ງານທີ່ວ່າສັ້ນຫຼາຍເນາະ, ເຊິ່ງວ່າໜຶ່ງຖົງ ຖົງຢາງພລາສຕິກແບບນີ້ເນາະ ໜຶ່ງຖົງນະ ມັນຈະໃຊ້ເວລາໃນການຍ່ອຍສະຫຼາຍນີ້ 450 ປີເລີຍພີ່ນ້ອງ. 450 ປີເລີຍພີ່ນ້ອງ. ມັນບໍ່ແມ່ນນ້ອຍໆປີເດ້. ແລ້ວກະໃນແຕ່ລະປີນະ ຄົນຊື້ເຄື່ອງໃນທົ່ວໂລກນະ ມີປະມານ 10,000 ເຂົາໃຊ້ຖົງພລາສຕິກໄປແລ້ວ 10,000 ລ້ານ ຫຼືວ່າ 10 ພັນລ້ານຖົງຕໍ່ປີເນາະ. ເຊິ່ງວ່າມັນຈະຕ້ອງໃຊ້ເວລາຍ່ອຍສະຫຼາຍເປັນພັນໆປີເລີຍເດີ. ມັນບໍ່ແມ່ນນ້ອຍໆເດ້. ວ່າບາດນີ້ຫຼັງຈາກທີ່ເຮົານຳໃຊ້ມາແລ້ວເນາະ, ຄັນວ່າຜູ້ມັກງ່າຍ ກະຫຼັງຈາກທີ່ໃຊ້ແລ້ວມັນມີອາຍຸການນຳໃຊ້ງານທີ່ວ່າສັ້ນເນາະ, ຖ້າວ່າຜູ້ມັກງ່າຍກະຜູ້ມັກງ່າຍເນາະ, ຜູ້ມັກງ່າຍເນາະ ທີ່ວ່າໃຊ້ໄປແລ້ວກະຖິ້ມແບບນີ້. ແລ້ວຮູ້ບໍ່ວ່າຖ້າເຮົາຖິ້ມແບບນີ້ໄປແລ້ວ ມັນຈະໄປສົ່ງຜົນກະທົບແນວໃດຕໍ່ລະບົບນິເວດ? ມັນສົ່ງຜົນກະທົບຫຼາຍຢ່າງເລີຍເດ້. ແຕ່ສຳລັບຜູ້ທີ່ວ່າມີມາລະຍາດແດ່ເນາະ ຂໍວ່າຊະ ຖ້າວ່າຜູ້ທີ່ມີຈິດສຳນຶກແດ່ກະຫາເບິ່ງ ຖັງຂີ້ເຫຍື້ອຢູ່ໃສ ໂອ້ ຢູ່ນີ້ ຖິ້ມລົງ. ຖ້າວ່າເຮົາຖິ້ມຖືກລະບຽບ ມັນກະຈະໄປຢູ່ໃນກອງຂີ້ເຫຍື້ອທີ່ວ່າເປັນຖືກບ່ອນເນາະ. ແຕ່ຖ້າວ່າຖິ້ມບໍ່ຖືກບ່ອນເດບາດນີ້ ມັນຊິເກີດຫຍັງຂຶ້ນ? ມັນກໍຈະໄປປົນເປື້ອນຢູ່ໃນນ້ຳ. ສົມມຸດຖິ້ມລົງນ້ຳ ກະລົງໄປປົນເປື້ອນໃນນ້ຳ ເຮັດໃຫ້ສັດໃນນ້ຳຫັ້ນຕາຍ. ຖ້າວ່າເນາະ ວິທີທີ່ເຮົາກຳຈັດ ຄັນຖ້າວ່າເອົາໄປຝັງບາດນີ້ ມັນກະສົ່ງຜົນໃຫ້ດິນທີ່ບ່ອນເຮົາເອົາຖົງຢາງນີ້ໄປຝັງຫັ້ນນະ ບໍ່ສາມາດເຮັດການກະສິກຳ ຫຼື ການກະເສດຫຍັງໄດ້ທັງນັ້ນເລີຍ. ມັນຈະເຮັດໃຫ້ດິນເສື່ອມສະພາບ ແລ້ວກະສົ່ງຜົນອີກຫຼາຍໆຢ່າງ ເປັນຕົ້ນແມ່ນ ຖ້າວ່າສະພາວະໂລກຮ້ອນກະຍ້ອນຖົງຢາງນີ້ເປັນສາເຫດໜຶ່ງເນາະ. ເພາະສະນັ້ນແລ້ວ ຖ້າວ່າເຮົາເອົາໄປເຜົາໄຟກະຈະເກີດກາດພິດ ເປັນກາດທີ່ຂຶ້ນໄປສູ່ຊັ້ນບັນຍາກາດ ແລ້ວກະເຮັດໃຫ້ເປັນອີກສາເຫດໜຶ່ງເຮັດໃຫ້ໂລກຮ້ອນຄືກັນ. ຫຼັງຈາກທີ່ວ່າທ່ານໄດ້ຮູ້ວ່າຜົນເສຍມັນຫຼາຍປານນີ້ນະ ກະເຮົາກະບໍ່ໄດ້ບອກວ່າໃຫ້ບໍ່ຕ້ອງໃຊ້ເນາະ, ກະພະຍາຍາມໃຊ້, ແຕ່ເຖິງໃຊ້ກະຕ້ອງໃຊ້ໃຫ້ໜ້ອຍທີ່ສຸດເນາະ. ເຊິ່ງພວກເຮົານີ້ນະ ຮູ້ເຖິງຜົນເສຍຂອງມັນແບບນີ້ແລ້ວ, ສຳລັບບໍລິສັດຂອງພວກເຮົາເນາະ ເປັນບໍລິສັດຂາຍເຄື່ອງອອນລາຍ, ເຊິ່ງວ່າໃນການຈັດສົ່ງສິນຄ້າ ພວກເຮົາຈະບໍ່ໃຊ້ຖົງຢາງພລາສຕິກເລີຍ, ເຊິ່ງວ່າພວກເຮົາຈະໃຊ້ກະຕ່າແບບນີ້ເນາະ. ດຽວເຮົາຈະ ວ້າວ ພຣີເຊັນມາໃຫ້ເບິ່ງເລີຍເນາະ ວ່າມັນຈະເປັນແບບໃດເນາະ. ຫຼັງຈາກທີ່ວ່າເບິ່ງວິດີໂອພຣີເຊັນຂອງເຮົາໄປແລ້ວນະ ຮູ້ສຶກວ່າເປັນຈັ່ງໃດ? ງາມດີບໍ່? ທີ່ເຮົາຈັກເຄື່ອງໃສ່ກະຕ່າແບບນັ້ນນະ ແລະກະເຮົາເຮັດແບບນີ້ໄປກະ ເພາະວ່າກະຕ່າເຮົາສາມາດນຳມາໝູນໃຊ້ໄດ້ເລື້ອຍໆ. ຖ້າວ່າໃຜບໍ່ຢາກໃຊ້ກະຕ່າກະສາມາດໃຊ້ຖົງຜ້າໄດ້ເນາະ. ເຊິ່ງວ່າມັນເປັນອີກຕົວໜຶ່ງທີ່ວ່າເຮັດໃຫ້ເຮົາລົດສະພາວະໂລກຮ້ອນອີກໜ້ອຍໜຶ່ງ. ເຖິງບໍ່ຊິລົດ ເຖິງບໍ່ຊ່ວຍຫຼາຍກະຊ່ວຍໜ້ອຍຫັ້ນແຫຼະ. ມາຮອດນີ້ກະ ການນຳສະເໜີຂອງພວກເຮົາກະຈົບພຽງເທົ່ານີ້ເນາະ. ຖ້າຫາກວ່າທ່ານໃດສົນໃຈໃນບໍລິການຂອງພວກເຮົາກະ ພວກເຮົາຈະຝາກລິງໄວ້ດ້ານລ່າງຄລິບນີ້ເນາະ, ທັງລິງຂອງເຟສບຸກແຟນເພຈ ແລະກະລິງຂອງເວັບໄຊ. ຖ້າວ່າໃຜສົນໃຈກະສາມາດຕິດຕໍ່ມາສອບຖາມໄດ້. ໂອເຄ. ຖ້າວ່າໃຜທີ່ມັກຄລິບນີ້ກະຊ່ວຍກົດໄລ ກົດແຊ ກົດຊັບສະໄຄຣບໃຫ້ພວກເຮົາແດ່ເດີ ເພື່ອເປັນກຳລັງໃຈເພື່ອໃຫ້ພວກເຮົາເຮັດຄລິບຕໍ່ໆໄປ. ຂໍຂອບໃຈ.